ຕໍ່ມາຈະໄດ້ຍິນສຽງອັນອົກຊີເນາະ ອົກຊີນັກກູ້ໄພເຂົ້າມາ ໂລດສຽງດັງບັກແຮງ ມັນຕ້ອງຟ້າເດ້ ສຽງຖ້ຳຢູ່ໃນເນາະ ແຄບໆ. ອໍ ເຮົາກັບອ້າຍຄຳເພິ່ນນັ່ງຢູ່ແຄມນ້ຳເນາະ ວັນນີ້ຕື່ນແລ້ວ ວັນນີ້ຄິດວ່າຈະແມ່ນສອງສຽງ ແມ່ນພະຍານາກກັບນັກດຳນ້ຳນີ້ແຫຼະ ຄວາມຕື່ນນະ. ດີແຕ່ວ່າ ບຸດຂຶ້ນມາແມ່ນນັກດຳນ້ຳເນາະ ແລ້ວກໍເປັນຄົນໄທ ແລ້ວກໍຄົນຟິນແລນນັ້ນນະ. ໂອ້ຍ ຄວາມອັດອັ້ນໃຈມາ 7-8 ມື້ ແຕ່ວ່າເຮົາ ຄວາມຈິງນັ້ນ 7-8 ມື້ແລ້ວ ເຮົາຄິດວ່າ 10 ປາຍມື້ຢູ່ໃນຫັ້ນນະ ຄວາມຫິວ ແລະ ຄວາມທໍລະມານ. ແລ້ວກໍເປັນຢ່າງທີ່ເຮົາຄິດນັ້ນເດ້ວ່າ ໂອ້ ຄັນມີຄົນໄທ ຫຼືວ່າຄົນຕ່າງປະເທດມາຊ່ວຍຈຶ່ງຈະໄດ້ ເພາະວ່າການກູ້ໄພຄັ້ງນີ້ມັນຍາກ ເພາະວ່າເປັນຕາມທີ່ເຮົາຄິດ ຄວາມພູມໃຈ ຄວາມອັດອັ້ນໃຈອອກມາ ລະບາຍໄຫ້ອອກມາເບິດເລີຍ ແລ້ວກໍເອີ້ນຈຸອິງກັບອີນອນຢູ່ເທິງລົງມາ ຜູ້ໃດກໍໄຫ້ ດັ່ງທີ່ເຫັນຢູ່ໃນຄລິບຫັ້ນແຫຼະ ນັ້ນເນາະ. ແລ້ວເພິ່ນກໍເອົານ້ຳເກືອແຮ່ ແລ້ວກໍເອົາຂອງເຫຼວທີ່ມີວິຕາມິນເນາະ ເພິ່ນບໍ່ທັນໃຫ້ກິນອີ່ຫຍັງ. ສອງຄົນຫັ້ນເດ້ ໄວ້ຕອບທ້າຍຄລິບເອົາ. ເອົາຂອງເຫຼວເອົາຫຍັງມາໃຫ້ເນາະ ວ່າ ໂອ້ ແລ້ວມື້ຕໍ່ມາເພິ່ນຈຶ່ງຕຽນກູ້ໄພ ອັນທຳການຊ່ວຍເຫຼືອເນາະ. ເຮົາກໍກັບມານອນແລ້ວໄດ໋ ບັດນີ້ຄວາມດີໃຈ. ແມ່ນ ຕໍ່ ຫຼັງຈາກອັນກູ້ໄພເຫັນແລ້ວເນາະ ເຮົາກໍ ຕອນນັ້ນຫັ້ນເຂົ້າໃຈເວົ້າວ່າ ອັນຊ່ວງບໍ່ທັນບໍ່ເຫັນກູ້ໄພຫັ້ນນະ ມັນນອນຖ້າຄວາມຕາຍ ຄວາມຫວັງຫັ້ນບໍ່ມີອີ່ຫຍັງແລ້ວ ຄວາມຫວັງຫັ້ນນະ 0 ເປີເຊັນ. ແລ້ວຫຼັງຈາກທີ່ກູ້ໄພແລ້ວ ຊຸມເຮົາກໍຍັງມີຫວັງ ເຫັນແລ້ວ ເຫັນອັນ ເຮົາກໍນອນຖ້າຄວາມຫວັງ ບັດນີ້ນະ ກໍຍັງນອນຫຼັບແດ່. ຕອນນັ້ນຍັງບໍ່ທັນນັ້ນເຫັນນັ້ນນະ ໂອ້ ຄວາມຫວັງນີ້ບໍ່ມີເລີຍ ວ່າຈັ່ງໃດກໍຄືຊິຕາຍຫັ້ນແຫຼະ ຈັກຜູ້ໃດຊິຕາຍກ່ອນຫຼືຕາຍຫຼັງເທົ່ານັ້ນແຫຼະ. ຈັ່ງວ່າ ໂອ້ຍ ດີແຕ່ຍັງ ບຸນຍັງມີ ມີແຕ່ເຂົາມາຊ່ວຍເອົາຫັ້ນ ບໍ່ວ່າແຕ່ທີມໃດເນາະ ມາຊ່ວຍເອົາ ກໍຂອບອົກຂອບໃຈນຳເພິ່ນນະ. ຍັງບໍ່ຈົບເດ້ ກິນເຂົ້າກິນນ້ຳມັນ ນັ້ນຫັ້ນ ບໍ່ໄດ້ກິນເດ້ ຕອນນັ້ນບໍ່ທັນເຫັນກູ້ໄພຫັ້ນ ມີແຕ່ກິນນ້ຳເນາະ ກິນນ້ຳປະທັງຊີວິດຍ້ອນນ້ຳນີ້ແຫຼະ. ພາຍຫຼັງທີ່ເຫັນອັນກູ້ໄພມາແລ້ວກໍດີໃຈ ແລ້ວກໍຂຶ້ນມານອນຢູ່ບ່ອນເກົ່າ ເພາະວ່າອັນ ລໍຖ້າການຊ່ວຍເຫຼືອຢູ່ເນາະ ແລ້ວກໍຂຶ້ນມານອນຢູ່ຈຸດເກົ່າ ແລ້ວກໍດີໃຈແຮງເລີຍວ່າ ມາເຮົາຈະນັ່ງລົມກັນໝົດຄືນນະ ແບບບໍ່ຫຼັບບໍ່ນອນເລີຍນະ ຜູ້ໃດກໍດີໃຈແຮງ ກໍມານັ່ງລົມຊີວິດການເປັນຢູ່ຂອງແຕ່ລະຄົນຫັ້ນແຫຼະ ເພາະວ່າຄວາມຮັກຄວາມສາມັກຄີ ເພາະວ່າ ແມ່ນ ຕາຍພ້ອມຕາຍ ຢູ່ພ້ອມຢູ່ນີ້ແຫຼະ ກໍສາບານກັນຢູ່ໃນຫັ້ນ ເພິ່ນເປັນເພິ່ນຕາຍ ເພາະວ່າຈະໄດ້ອອກຈາກຖ້ຳມາກໍຄືເກົ່າ ຊິວ່າແນວນີ້ນະ. ແລ້ວກໍຕໍ່ມາແລ້ວກໍບໍ່ຫຼັບບໍ່ນອນເນາະ ຄິດວ່າກູ້ໄພຈະມານະ ການລໍຄອຍຄືວ່າ 10 ນາທີ 20 ນາທີ ກໍຄືວ່າດົນນີ້ແຫຼະ ຖ້າ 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 ລໍຄອຍ ລໍຄອຍກໍບໍ່ມາເນາະ ກູ້ໄພ ຄິດວ່າເປັນ 2-3 ມື້ແລ້ວນະ ເຂົາຈຶ່ງມາຫາເຮົານະ ຄືບໍ່ເອົາອາຫານມາສົ່ງໃຫ້ ແລ້ວກໍມາຄິດຈິນຕະນາການໄປແນວໃໝ່ແລ້ວເດ້ບັດນີ້ ເລີ່ມສະຕິແຕກອີກແລ້ວ. ໂອ້ ແມ່ນນັກກູ້ໄພແທ້ບໍ່ມາເຫັນເຮົານີ້ນະ ວ່ານີ້ນະ ຫຼືວ່າພະຍານາກບໍ່ ຄືວ່ານານມາສົ່ງອາຫານແທ້. ແລ້ວກໍທາງອ້າຍຄຳເພິ່ນກໍຄິດຮອດລູກຄິດຮອດເມຍແລ້ວ ແລ້ວກໍເພິ່ນກໍໄດ້ລົງໄປແຄມນ້ຳຫັ້ນນະ ເຄາະ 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 ເພື່ອຈະມີຄົນມາຊ່ວຍນະ. ຢ່າອາຍເດີ ຈະເລົ່າເດີ. ນີ້ມາ ມາແລ້ວ ໄງ ອີມາແລ້ວ ນັ່ງໄງ ໃກ້ເລີ່ມມາ ສະບາຍເລີ ສະບາຍເລີ. ລະລາວຄິດຮອດລູກຄິດຮອດເມຍ ລາວລົງມາເຄາະ ເຄາະແບບວ່າຈະມີສຽງການຕອບກັບກໍບໍ່ມີເນາະ ບໍ່ມີ. ແລ້ວລາວກໍອັດອັ້ນໃຈມາຫຼາຍມື້ແລ້ວ ຄິດຮອດໜ້າລູກໜ້າເມຍ ແລ້ວກໍໄຫ້ລະບາຍອອກມາຫັ້ນແຫຼະ ໄຫ້ຖາມບັກນ້ອຍໆ ສຽງບັກດັງເນາະ ເຮົາກໍເປັນຫ່ວງ ໄຫ້ ກໍເຮົາກໍເອີ້ນໃສ່ວ່າ ໂອ້ ອ້າຍຄຳເອີຍ ຢ່າໄຫ້ເຖາະ ເພາະວ່າທີມງານມັນຈະອັນນັ້ນນະ ມັນຊິອັນຫົດຫູ່ຫັ້ນນະ. ແລ້ວກໍໃຫ້ອິງລົງໄປປອບເນາະ ອິງລົງໄປປອບ ປອບໃຈ ປອບໃຈເພິ່ນ. ອິງລົງໄປກໍກອດຄໍອ້າຍເພິ່ນ ກໍສາມັກຄີໄຫ້ເລີຍ ຂອງຄົນເຂົາເຈົ້າກໍໄຫ້ນັ້ນແຫຼະ ໄຫ້ ໄຫ້ ໄຫ້ຈົນວ່າທີມງານກູ້ໄພຂຶ້ນມາ ເຂົາເຈົ້າຈຶ່ງເຊົາໄຫ້ຫັ້ນແຫຼະ. ເປັນເດີລາວຈັ່ງໄຫ້ ເປັນເດີຈັ່ງໄຫ້ນະ. ໄຫ້ຄິດຮອດລູກຄິດຮອດເມຍເນາະ ຄິດຮອດອ້າຍຄິດຮອດນ້ອງຢູ່ບ້ານເນາະ ເຂົາກໍຊິໄຫ້ລື່ນເຮົາອີກເນາະ ເຮົາກໍບໍ່ຮູ້ ເຮົາກໍຕິດຖ້ຳຢູ່ໃນເນາະ. ຄືວ່ານະ ມັນອຸກໃຈເດ້ຢູ່ໃນເນາະ ເລີຍວ່າມັນ ຜກໍບໍ່ມາຊ່ວຍ ມີແຕ່ຕາຍນະ ອ່ານວ່າຕາຍ 100 ເປີເຊັນນັ້ນແຫຼະ ບໍ່ມີວ່າຈະມີເປີເຊັນ. ແຕ່ວ່າເຮົາກໍຍັງຄິດວ່າເວົ້ານຳນ້າບ່າວ ແລ້ວກັບນ້ອງຊາຍນີ້ ກັບທຸກຄົນ ສີ່ຫ້າຄົນ ເຮົາຢູ່ນຳກັນ ກໍຕາຍກໍພ້ອມຕາຍ ແຫ້ງກໍພ້ອມແຫ້ງ ວ່າຢູ່ນຳດຽວນີ້ແຫຼະ. ຖືວ່າຖ້າ ຄັນວ່າຕ່າງປະເທດເນາະ ເຂົາດຳນ້ຳມາຊ່ວຍເຫຼືອເຮົາໃນທາງຕ່າງປະເທດນີ້ ເຂົາຕ້ອງຊ່ວຍໄດ້. ເຮົາກໍຄິດມີແຕ່ເສັ້ນທາງດຽວຫັ້ນ ກໍພ້ອມກັນຄິດ ເພາະຫາຊີວິດນັ້ນນະ ຢູ່ໃນຫັ້ນ ຖືວ່າສຸດປັນຍາໃນຊອກທາງອອກກໍບໍ່ມີແລ້ວເດ້. ໂອ້ ຄວາມທໍລະມານ ທໍລະມານ ຄວາມໜາວ ຄວາມທໍລະມານ. ຜູ້ລະໜາວເຮົາກໍກອດໄວ້ເນາະ ຜູ້ລະທີ່ເຮົາໜາວກໍໄອ້ນ້ອງກໍກອດໄວ້ນະ ກະຫຼານນ້ອງ ກະຫຼານນຸ່ງ ກະຫຼານບ່າວກໍກອດເຮົາໄວ້ ເຮົາກໍໜາວເດ້ ອາຍຸເຮົາກໍຫຼາຍກວ່າເຂົາເດ້. ໜ້າຕາແຕ່ລະຄົນຮອດບໍ່ຈື່ຄວາມມ່ວນນະ ແບບວ່າຄິດວ່າຂ້ອຍຊິຕາຍນະ ໜ້າ ຕາກໍຮູ້ວ່າຊິຕາຍແລ້ວ ບໍ່ລາປະໄວ້ເລີຍ ໜ້າໃດກໍໜ້າຊິຕາຍເລີຍ ຄິດຊິບໍ່ລອດແລ້ວນະ. ໜ້າໄປຈະດຳໝົດແລ້ວເນາະ ມັນບໍ່ໄດ້ລ້າງໜ້າຫຼາຍມື້ ເປັນທິດສອງທິດເວີຍ ມັນກໍດຳ. ຍັງມີຜູ້ໃດໂດນແລ່ນໜ້າຕານະ? ບໍ່ມີ ບໍ່ມີນ້ຳ ຕອນເຂົ້າໄປບໍ່ມີນ້ຳ ເພາະວ່າຝົນແຫ້ງ. ຢູ່ນີ້ເຂົາກໍບໍ່ຮູ້ທາງ ເຮົາກໍຄືວ່າປະສົບປະການໜຶ່ງເນາະ ເຮົາກໍຖືວ່າອາຍຸຫຼາຍແລ້ວ ກໍຊວນເຂົາເຈົ້າອອກສາມມື້ ກໍວ່າໝົດຫວັງແລ້ວ ສົມວ່າເອີຍ ວ່າ ໄອ້ນ້ອງເອີຍ ວ່າບໍ່ມີທາງອອກແລ້ວວ່າຊັ້ນ ມີແຕ່ກອດເຂົ່າໄຫ້ເທົ່ານັ້ນແຫຼະ. ສີ່ ເຈັດ ແປດມື້ເນາະ ມື້ທີແປດແລ້ວເຂົາມາຈວບ.